ຄຣິບໂຕມິນີນີ້ ຂັ້ນຕ່ຳຢູ່ທີ່ 10 ຫຼຽນເນາະ 10 ໂດລາ 5499 ເນາະ. ຊຶ່ງວ່າມັນທຳກຳໄລໃຫ້ເຮົານີ້ກໍຄືວັນຈັນຫາວັນທິດເລີຍ ຄືວ່າທຸກໆມື້ເລີຍເນາະ. ແລ້ວສະເລ່ຍຜົນຕອບແທນນີ້ກໍບໍ່ຫຼາຍເນາະ 8% 55%. ອັນນີ້ນີ້ເໝາະສົມໃນການເກັງກຳໄລໄລຍະຍາວເນາະ. ແລ້ວໃຫ້ເຮົາກວດເບິ່ງອີກຄັ້ງເນາະ ເພື່ອຢືນຢັນວ່າບັນຊີຂອງເຮົາທີ່ວ່າເຮົາປ້ອນເຂົ້າໄປນີ້ມັນຖືກຕ້ອງແລ້ວບໍ່ເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວກ່ຽວກັບຂັ້ນຕອນໃນການເອົາເງິນເຂົ້າໄປຝາກເພື່ອຮັບຜົນຢູ່ໃນແພລດຟອມໂອກສະມາດ ເປັນແນວໃດ ໃຫ້ໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນແພລດຟອມໂອກສະມາດເນາະ ໜ້າຫຼັກຂອງມັນເລີຍ. ຫຼັງຈາກທີ່ເຮົາລົງທະບຽນແລ້ວ ແລ້ວກໍຜູກໂຊເອັຟເອແລ້ວ ແລ້ວກໍເອົາເງິນເຂົ້າມາແລ້ວເນາະ, ບັດນີ້ຂ້າພະເຈົ້າຈະພາເພື່ອນໆໄປທຳກຳໄລກັບແພລດຟອມນີ້ເລີຍ. ເພື່ອນໆສັງເກດເຫັນສາມຂີດເນາະ, ກົດເຂົ້າໄປເລີຍເນາະ. ເພື່ອນໆກໍສາມາດເຂົ້າໄປປ່ຽນພາສາໄດ້ເລີຍເນາະ. ເພື່ອນໆເຂົ້າໄປໂປຣໄຟລ໌ສິນຊັບນີ້ເນາະ, ກົດເຂົ້າໄປເລີຍ. ຊຶ່ງວ່າເງິນທີ່ຂ້າພະເຈົ້າຝາກເຂົ້າມານີ້ 45.94 ເນາະ, ຊຶ່ງວ່າຂ້າພະເຈົ້າຝາກເປັນບິດຄອຍເນາະ. ຖ້າວ່າເຮົາຕ້ອງການຝາກ ກໍຄືເຮົາກົດເຂົ້າໄປເຕີມເງິນເນາະ, ແລ້ວກໍເຮົາເລືອກສິນຊັບເນາະ ທີ່ເຮົາຕ້ອງການຝາກ ວ່າເຮົາຕ້ອງການຝາກເງິນຄຣິບໂຕໂຕໃດແດ່ເນາະ. ຖ້າວ່າເຮົາຕ້ອງການຝາກເປັນບິດຄອຍເນາະ, ເຮົາກໍເອົາກັອບເລກກະເປົານີ້. ຖ້າວ່າເຮົາຢາກຝາກເປັນອີເທີຣຽມເນາະ, ເຮົາກໍກັອບປີ້ເລກກະເປົາ ແລ້ວກໍໂອນມາໄດ້ເລີຍເນາະ. ຫຼັງຈາກທີ່ຝາກເງິນເຂົ້າມາແລ້ວເນາະ, ໃຫ້ເພື່ອນໆເຂົ້າໄປເປີດບັນຊີຝາກ. ເພື່ອນໆຈະສັງເກດເຫັນໂຕນີ້ເນາະ, ກົດເຂົ້າໄປລູກສອນນີ້. ໃນນີ້ກໍຄືມັນຈະມີສອງຟັງຊັນເນາະ. ຖ້າວ່າໂອກຄຣິບໂຕວັນ ໝາຍຄວາມວ່າທຶນຂອງເຮົານີ້ຢູ່ທີ່ 500 ຫາ 20,000 ຫຼຽນເນາະ, ຂັ້ນຕ່ຳນີ້ 500 ຫຼຽນຂຶ້ນໄປເນາະ. ແລ້ວມັນຈະທຳກຳໄລເຮົານີ້ສະເລ່ຍນີ້ 8% ຫາ 15% ເນາະ. ອັນນີ້ແມ່ນເງິນຂອງຂ້າພະເຈົ້ານີ້ຍັງບໍ່ທັນເຖິງ 500 ເນາະ. ຂ້າພະເຈົ້າຈະມາເລືອກໂຕໂອກຄຣິບໂຕມິນີເນາະ. ເຊິ່ງວ່າໂອກຄຣິບໂຕມິນີນີ້ ຂັ້ນຕ່ຳຢູ່ທີ່ 10 ຫຼຽນເນາະ, 10 ໂດລາ 5499 ເນາະ. ເຊິ່ງວ່າມັນທຳກຳໄລໃຫ້ເຮົານີ້ກໍຄືວັນຈັນຫາວັນທິດເລີຍ ຄືວ່າທຸກໆມື້ເລີຍເນາະ. ແລ້ວສະເລ່ຍຜົນຕອບແທນນີ້ກໍບໍ່ຫຼາຍເນາະ, 8% 55%. ອັນນີ້ນີ້ເໝາະສົມໃນການເກັງກຳໄລໄລຍະຍາວເນາະ. ແນະນຳວ່າເປັນເງິນເຢັນເນາະ ທີ່ວ່າຝາກເຂົ້າມາ ທີ່ວ່າເຮົາຈະບໍ່ເດືອດຮ້ອນ ຖ້າກໍລະນີວ່າເງິນໂຕນີ້ມັນຫາຍໄປເນາະ. ອັນນີ້ເຮົາກໍມາເລືອກສິນຊັບເນາະ, ສິນຊັບຂອງເຮົາວ່າເຮົາຝາກເຂົ້າມາໂຕໃດແດ່ ກໍຄືຂ້າພະເຈົ້າຝາກເປັນບິດຄອຍເນາະ 0.004 ເນາະ. ກໍເລືອກບິດຄອຍ ແລ້ວຈາກນັ້ນກໍກົດທັງໝົດເລີຍເນາະ. ຫຼັງຈາກກົດທັງໝົດແລ້ວເນາະ ກໍຄືສະເລ່ຍເນາະ, ມັນສະເລ່ຍໃຫ້ເຮົານີ້ກໍຄືເຮົາຈະໄດ້ເງິນປັນຜົນເນາະ 3.68 ຫາ 6.90 ຕໍ່ເດືອນເນາະ. ສະແດງວ່າມັນກໍບໍ່ຫຼາຍເນາະ, ແຕ່ອັນນີ້ກໍເປັນເງິນເຢັນເນາະ. ຫຼັງຈາກທີ່ເຮົາເລືອກແລ້ວເນາະ, ຈາກນັ້ນເຮົາກໍກົດຝາກໄດ້ເລີຍເນາະ, ກົດຝາກເຂົ້າໄປ. ແລ້ວໃຫ້ເຮົາກວດເບິ່ງອີກຄັ້ງເນາະ ເພື່ອຢືນຢັນວ່າບັນຊີຂອງເຮົາທີ່ວ່າເຮົາປ້ອນເຂົ້າໄປນີ້ມັນຖືກຕ້ອງແລ້ວບໍ່ເນາະ. ຖ້າວ່າມັນຖືກຕ້ອງແລ້ວ ເຮົາກໍກົດສົ່ງໄດ້ເລີຍ. ສະແດງວ່າມາຮອດຂັ້ນຕອນນີ້ຖືວ່າສຳເລັດເນາະ ໃນການຝາກຂອງເຮົາເນາະ. ໃນນີ້ເຮົາສາມາດຖອນທຶນອອກໄດ້ເນາະ ຖ້າວ່າເຮົາບໍ່ຢາກຝາກຕໍ່ຫັ້ນນະ, ແຕ່ວ່າມັນຕ້ອງໃຊ້ເວລາໃນການຖອນທຶນອອກເນາະ. ແລ້ວໃຫ້ເຮົາລໍຖ້າເນາະ, ກໍຄືເງິນປັນຜົນເນາະ ມັນຈະໂຊຂຶ້ນມາຢູ່ແຖບຕົວນີ້ເລີຍເນາະ. ຜູ້ໃດທີ່ວ່າເບິ່ງຄລິບວິດີໂອນີ້ແລ້ວ ສົນໃຈຢາກຈະມາສຶກສາແພລດຟອມນີ້ ກໍສາມາດກົດລິງຢູ່ກ້ອງວິດີໂອນີ້ໄດ້ເລີຍ ຫຼືວ່າທັກຫາຜູ້ທີ່ສົ່ງວິດີໂອນີ້ໃຫ້ທ່ານເນາະ. ຄລິບນີ້ກໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.